ກະຊວງແຮງງານ ແລະ ສະຫວັດດີການສັງຄົມ ຈັດສຳມະນາລະດັບຊາດກ່ຽວກັບວຽກງານປົກປ້ອງສັງຄົມ ພາຍໃຕ້ຫົວຂໍ້ ການຫັນເປັນດິຈິຕອນເພື່ອກ້າວຜ່ານການປ່ຽນແປງ ແລະ ການບໍລິການຍຸກໃໝ່ ໃນວັນທີ 12 ທັນວານີ້ ໂດຍການເປັນປະທານຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ປະທານຄະນະກຳມະການປົກປ້ອງສັງຄົມຂັ້ນສູນກາງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ໂພໄຊ ໄຊຍະສອນ ກ່າວວ່າ ໄລຍະຜ່ານມາປະຊາຄົມໂລກ ກໍຄືບັນດາປະເທດໃນພາກພື້ນອາຊີ ເຫັນໄດ້ບັນຫາ ແລະ ໃຫ້ຄວາມສຳຄັນຕໍ່ວຽກງານປົກປ້ອງສັງຄົມ ເພື່ອຮັບປະກັນໃຫ້ທຸກຄົນໃນສັງຄົມໄດ້ມີຫຼັກຄ້ຳປະກັນຊີວິດຂັ້ນພື້ນຖານ, ປ້ອງກັນບໍ່ໃຫ້ເກີດຄວາມທຸກຍາກ, ຄວາມດ້ອຍໂອກາດ ຫຼື ການຖືກຈຳແນກໃນສັງຄົມ ຕະຫຼອດໄລຍະຮອບວຽນຂອງຊີວິດ, ເຊິ່ງສະແດງອອກແຈ້ງໃນລະດັບສາກົນ ກໍໄດ້ມີການພະຍາຍາມຄົ້ນຄວ້າ ແລະ ອອກບັນດາຖະແຫຼງການ, ສົນທິສັນຍາ ແລະ ຂໍ້ແນະນຳຕ່າງໆ ທີ່ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານປົກປ້ອງສັງຄົມ ແລະ ຍັງໄດ້ຖືກກຳນົດເປັນໜຶ່ງໃນວາລະສຳຄັນຂອງເປົ້າໝາຍການພັດທະນາສາກົນ, ໂດຍສະເພາະແມ່ນເປົ້າໝາຍການພັດທະນາແບບຍືນຍົງຂອງອົງການສະຫະປະຊາຊາດ ທີ່ໄດ້ຮັບຮູ້ເຖິງຄວາມສຳຄັນຂອງວຽກງານປົກປ້ອງສັງຄົມ, ແນໃສ່ປະກອບສ່ວນແກ້ໄຂຄວາມທຸກຍາກ ແລະ ຫຼຸດຜ່ອນຄວາມບໍ່ສະເໝີພາບໃນສັງຄົມ. ລາວເຮົາກໍໄດ້ມີຄວາມພະຍາຍາມສູງໃນການຜັນຂະຫຍາຍເນື້ອໃນຖະແຫຼງການ, ສົນທິສັນຍາ ແລະ ຂໍ້ແນະນຳຕ່າງໆຂອງພາກພື້ນ ແລະ ສາກົນ ເຂົ້າໃນນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລັດຖະບານ. ເຊິ່ງສະແດງອອກໃນລັດຖະທຳມະນູນ, ນິຕິກຳ ແລະ ກົດໝາຍຕ່າງໆ, ໂດຍໄດ້ກຳນົດບັນດາມາດຕະການ ແລະ ນະໂຍບາຍຕ່າງໆ ດ້ານວຽກງານການປົກປ້ອງສັງຄົມ ເຊັ່ນວ່າ ຕັ້ງໜ້າພັດທະນາການສຶກສາແຫ່ງຊາດໃຫ້ມີຄຸນນະພາບ, ສ້າງໂອກາດ ແລະ ເງື່ອນໄຂໃຫ້ປະຊາຊົນໄດ້ຮັບການສຶກສາຢ່າງທົ່ວເຖິງ, ໂດຍສະເພາະປະຊາຊົນຜູ້ທຸກຍາກທີ່ຢູ່ເຂດຫ່າງໄກສອກຫຼີກ, ຊົນເຜົ່າ, ຜູ້ດ້ອຍໂອກາດ, ແມ່ຍິງ, ເດັກນ້ອຍ ແລະ ຜູ້ພິການ. ການພັດທະນາຊັບພະຍາກອນມະນຸດ, ລັດເອົາໃຈໃສ່ພັດທະນາສີມືແຮງງານ, ຍົກສູງວິໄນແຮງງານ, ສົ່ງເສີມວິຊາຊີບ ແລະ ວຽກເຮັດງານທຳຂອງປະຊາຊົນ, ພ້ອມທັງປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ອອກແຮງງານ, ເອົາໃຈໃສ່ປະຕິບັດນະໂຍບາຍປະກັນສຸຂະພາບ ແລະ ປະກັນສັງຄົມ, ຜູ້ດ້ອຍໂອກາດ, ຜູ້ປະສົບໄພພິບັດໄດ້ຮັບການຊ່ວຍເຫຼືອຢ່າງທົ່ວເຖິງ, ສົ່ງເສີມວຽກງານໂພຊະນາການເຂົ້າໃນໂຄງການປົກປ້ອງສັງຄົມໃນລະບົບສັງຄົມສົງເຄາະ ເປັນຕົ້ນ ໂຄງການອາຫານທ່ຽງ ປະສົມສານອາຫານ ຫຼື ວິຕາມິນໃສ່ເຂົ້າ, ໂຄງການໃຫ້ວິຕາມິນ, ໂຄງການສະໜອງເງິນສົດໃຫ້ແມ່ຖືພາ ແລະ ເດັກ 1000 ວັນ, ເດັກພິການ, ການຊ່ວຍບັນເທົາສຸກເສີນໄພພິບັດ ແລະ ອື່ນໆ. ສິ່ງເຫຼົ່ານີ້ລ້ວນແຕ່ເປັນການສົ່ງເສີມ ແລະ ສະໜັບສະໜູນວຽກງານປົກປ້ອງສັງຄົມດ້ວຍຫຼາຍຮູບແບບ ແລະ ສິ່ງສຳຄັນອັນໜຶ່ງຂອງວຽກງານປົກປ້ອງສັງຄົມ ກໍໄດ້ບັນຈຸເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຂອງລັດຖະບານເປັນແຕ່ລະໄລຍະ.